ຈັບສອງໄວໜຸ່ມຈີນເຖົ້າລັກລອບໜີຈາກຝັ່ງ ສປປ ລາວ ເຂົ້າໄປໃນພື້ນທີ່ຈັງຫວັດຊຽງລາຍຂອງປະເທດໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງລາວທີ່ວ່າເກີດຂຶ້ນຢູ່ທີ່ປະເທດໄທ ແຕ່ວ່າກ່ຽວຂ້ອງກັບ ສປປ ລາວ. ກໍຄືທາງການຂອງໄທມີການຈັບກຸມໄວໜຸ່ມທີ່ວ່າເປັນຈີນເຖົ້າ ລັກລອບໜີຈາກຝັ່ງລາວເຂົ້າໄປໃນພື້ນທີ່ຈັງຫວັດຊຽງລາຍຂອງປະເທດໄທ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈແມ່ຊາຍເພຣສ. ໃນວັນທີ 10 ທັນວາ ປີ 2025 ກຳລັງຊຸດສືບສວນຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງລາຍ ໄດ້ອອກສືບສວນຫາຂ່າວເພື່ອຈັບກຸມກຸ່ມຂະບວນການຈີນເຖົ້າ ແລະ ຄົນຕ່າງປະເທດທີ່ກະທຳຜິດໃນພື້ນທີ່ຮັບຜິດຊອບ. ເວລາປະມານ 10 ໂມງ, ຊຸດສືບສວນໄດ້ຮັບເບາະແສວ່າມີກຸ່ມຄົນທີ່ລັກລອບຄ້າຍຄືຄົນຈີນ ເຂົ້າມາພັກອາໄສຢູ່ບໍລິເວນບ້ານປາງລາວ, ຕຳບົນບ້ານດູ່, ອຳເພີເມືອງຊຽງລາຍ. ເຈົ້າໜ້າທີ່ໄດ້ເຂົ້າໄປກວດສອບ ແລະ ກໍພົບຊາຍຕ້ອງສົງໄສສອງຄົນຍ່າງຢູ່ໃນບໍລິເວນເຮືອນຫຼັງໜຶ່ງ. ເມື່ອສອບຖາມ, ທັງສອງບໍ່ສາມາດທີ່ຈະສື່ສານພາສາໄທໄດ້. ຫຼັງຈາກນັ້ນໄດ້ປະສານຫາລ່າມແປ, ເຊິ່ງຊາບຊື່ຊາຍທັງສອງຄົນຕາມຫຼັງກໍຄື ທ້າວ ຮາວ ຫຼົງກວາງ ກໍຄືອາຍຸ 18 ປີ ແລະ ກໍທ້າວ ຫົງ ຮຸຍຊີ ອາຍຸ 18 ປີ. ທັງສອງຄົນມີສັນຊາດຈີນ ແລະ ກໍບໍ່ສາມາດທີ່ຈະສະແດງເອກະສານປະຈຳຕົວ ຫຼືວ່າໜັງສືເດີນທາງໃດໆ. ເມື່ອກວດສອບຜ່ານລະບົບຂອງສຳນັກງານ ຕມ ກໍບໍ່ພົບຂໍ້ມູນການເດີນທາງເຂົ້າອອກຂອງທັງສອງຄົນ. ຊາວຈີນທັງສອງຄົນໄດ້ໃຫ້ການວ່າ ພວກເຂົາລັກລອບໜີຈາກຝັ່ງປະເທດລາວ ແລະ ໄດ້ມີບຸກຄົນນຳພາເຂົ້າມາພັກຢູ່ເຮືອນຫຼັງດັ່ງກ່າວໃນຝັ່ງໄທ ຈົນຖືກຈັບກຸມ. ຊຸດຈັບກຸມໄດ້ຕັ້ງຂໍ້ຫາເບື້ອງຕົ້ນ ກໍຄືເປັນຄົນຕ່າງດ້າວເຂົ້າມາ ແລະ ຢູ່ໃນລາຊະອານາຈັກໄທໂດຍທີ່ວ່າບໍ່ໄດ້ຮັບອະນຸຍາດ, ໄດ້ຄວບຄຸມຕົວສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນບ້ານດູ່ ເພື່ອດຳເນີນຄະດີຕາມກົດໝາຍ ແລະ ກໍຈະສືບສວນຂະຫຍາຍຜົນໃນສ່ວນທີ່ກ່ຽວຂ້ອງຕໍ່ໄປ. ຊ່ວງນີ້ການເຄື່ອນໄຫວຂອງຈີນເນາະ ກໍຖືວ່າຄ່ອນຂ້າງທີ່ຈະເຫັນຫຼາຍເນາະ ຫຼັງຈາກມີການປາບປາມເລື່ອງຂອງສະແກມເມີຕ່າງໆ ກໍຈະເຫັນການເຄື່ອນຍ້າຍຂອງຄົນຈີນທີ່ຜິດກົດໝາຍຄ່ອນຂ້າງທີ່ຈະຫຼາຍຂຶ້ນ ເພາະວ່າແຕ່ລະປະເທດມີການປາບປາມສະແກມເມີຢ່າງໜັກ ບໍ່ວ່າຈະຢູ່ໃນຝັ່ງຂອງກຳປູເຈຍ, ຢູ່ໃນຝັ່ງຂອງປະເທດໄທເອງ ແລະ ກະຢູ່ໃນຝັ່ງຂອງມຽນມາ. ແຕ່ສຳລັບຢູ່ໃນ ສປປ ລາວ ຂອງເຮົາກໍຍັງຄ່ອນຂ້າງງຽບຢູ່ເນາະ ແຕ່ວ່າກໍມີການເຄື່ອນຍ້າຍ ເຮົາເອງກໍເຫັນຕາມຂ່າວຕ່າງໆທີ່ວ່າມັນເກີດຂຶ້ນ ໂດຍສະເພາະການຖ່າຍກັນເອງຢູ່ໃນກຸ່ມຂອງສະແກມເມີ ໂດຍສະເພາະໃນພື້ນທີ່ທີ່ມີຄວາມສ່ຽງທີ່ເປັນຖານສະແກມເມີ ກໍຈະເຫັນການເຄື່ອນຍ້າຍອອກຄ່ອນຂ້າງທີ່ຈະຫຼາຍ ຈະເຮັດໃຫ້ກຸ່ມສະແກມເມີຄ່ອນຂ້າງທີ່ຈະແຈກຢາຍໄປຕາມຫົວເມືອງຕ່າງໆເນາະ ເຊິ່ງອັນນີ້ເປັນສິ່ງທີ່ອັນຕະລາຍ. ແລະ ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືຕຳຫຼວດຂອງໄທທຳການຍຶດຢາບ້າທີ່ວ່າຄົນລາວເອົາໄປຖິ້ມໄວ້ທີ່ແຄມຂອງຈັງຫວັດບຶງການຂອງປະເທດໄທ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງຈັງຫວັດບຶງການ ສະກັດຈັບເຮືອລັກລອບຈາກຝັ່ງລາວ ຍຶດຢາບ້າໄດ້ 228,000 ເມັດ ແລະ ກະມີ Happy Water 17 ຊອງ ໃນຂະນະທີ່ຄົນຮ້າຍຖິ້ມຂອງກາງແລ້ວກະໂດດຂຶ້ນເຮືອໜີກັບຝັ່ງ ສປປ ລາວ ທັນທີ. ໃນວັນທີ 10 ທັນວາ ປີ 2025 ເຈົ້າໜ້າທີ່ຕຳຫຼວດຂອງໄທໄດ້ຮ່ວມກັນຖະແຫຼງຂ່າວການຍຶດຢາບ້າຈາກກຸ່ມຄ້າຂາຍເຖື່ອນຕາມແນວຊາຍແດນ. ບັນຫາຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າຈຳນວນ 222,000 ເມັດ ພ້ອມດ້ວຍຂອງກາງອີກ ກໍຄື Happy Water ຫຼືວ່າພວກຄໍລາເຈນ 17 ຊອງ. ເວລາທ່ຽງ 10 ນາທີຂອງວັນທີ 9 ທັນວາ ປີ 2025 ເຈົ້າໜ້າທີ່ສະຖານີເຮືອບຶງການ ໄດ້ອອກລາດຕະເວນທາງນ້ຳ ໄດ້ກວດພົບເຮືອຕ້ອງສົງໄສລຳໜຶ່ງແລ່ນຂ້າມຈາກຝັ່ງ ສປປ ລາວ. ເຈົ້າໜ້າທີ່ຈຶ່ງໄດ້ເລັ່ງຕິດຕາມ ພົບຊາຍສອງຄົນກຳລັງຂົນກະສອບຢາເສບຕິດລົງໄວ້ຢູ່ບໍລິເວນຕາມລຽບແຄມຝັ່ງຢູ່ເບື້ອງໄທ. ເຈົ້າໜ້າທີ່ໄດ້ສະແດງຕົວເຂົ້າກວດສອບ ສອງຄົນທີ່ວ່າຢູ່ເທິງເຮືອໄດ້ຫັນຫົວເຮືອອອກ ແລະ ກໍຂັບເຮືອໜີກັບຝັ່ງ ສປປ ລາວ ຢ່າງວ່ອງໄວ. ເຈົ້າໜ້າທີ່ຂອງໄທໄດ້ເຂົ້າໄປກວດສອບສິ່ງຂອງດັ່ງກ່າວທີ່ຖືກຖິ້ມໄວ້, ໄດ້ກວດພົບກະສອບພລາສຕິກສີຟ້າສອງກະສອບຢູ່ບໍລິເວນດັ່ງກ່າວ, ພາຍໃນບັນຈຸຢາບ້າລວມປະມານ 228,000 ເມັດ. ນອກນີ້ຍັງພົບຂອງກາງທີ່ເປັນ Happy Water ຈຳນວນ 12 ຊອງ, ເຊິ່ງຢູ່ໃນຮູບແບບຂອງຊອງຄໍລາເຈນ ແລະ ກະ Southern Coffee. ເຈົ້າໜ້າທີ່ໄດ້ທຳການກວດຍຶດຂອງກາງທັງໝົດໄວ້ ເພື່ອນຳເຂົ້າສູ່ຂະບວນການກວດສອບ ແລະ ດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງລາວຂອງການຄ້າຂາຍເຖື່ອນຕາມແນວຊາຍແດນ, ກໍເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າມັກຈະເກີດຂຶ້ນຕາມຊາຍແດນລາວໄທ, ເຊິ່ງວ່າມີການຈັບກຸມຢູ່ເລື້ອຍໆ, ແຕ່ວ່າການປາບປາມນີ້ມັນກະມີປະສິດທິພາບຄືກັນ, ແຕ່ວ່າມັນບໍ່ໄດ້ຫຼຸດນ້ອຍຖອຍລົງ, ແຖມຍັງມີແນວໂນ້ມທີ່ຈະເພີ່ມຂຶ້ນເລື່ອງຂອງການຄ້າຂາຍເຖື່ອນ ແລະ ກໍລວມທັງຢາເສບຕິດຕ່າງໆ ທີ່ວ່າເກີດຂຶ້ນຕາມແນວຊາຍແດນຂອງລາວ ແລະ ໄທ, ໂດຍສະເພາະໃນພື້ນທີ່ຈັງຫວັດບຶງການ ຫຼືວ່າຈັງຫວັດນະຄອນພະນົມ ຫຼືວ່າມຸກດາຫານ ວ່າຊີ້ເນາະ, ກໍຈະເຫັນຫຼາຍກວ່າປົກກະຕິ, ເຊິ່ງມັນກົງກັນຂ້າມກັບບ້ານເຮົາ ກໍຈະເປັນແຂວງບໍລິຄຳໄຊ, ແຂວງຄຳມ່ວນເນາະ, ຈະປະມານນີ້ຫຼາຍກວ່າ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.